ສຳລັບໃຜທີ່ສົນໃຈ Blender Minecraft ອອກແບບສະກິນຂອງ Minecraft ຫຼື ໂປຣໄຟລ໌ YouTube ອີ່ຫຍັງຕ່າງໆເນາະ ກໍສາມາດຕິດຕໍ່ໄດ້ທາງເພຈຂອງເຮົາເນາະ ຫຼື ເພຈຂອງໝູ່ຂ້ອຍນັ້ນເອງເນາະ. ໂອເຄເນາະ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ແລະ ກໍຂໍຕ້ອນຮັບເຂົ້າສູ່ລາຍການ ອີວິຊັດ ທີວີ ເນາະ ແລະ ມື້ນີ້ເຮົາກໍຈະມາຣີວິວແອັດອອນອີກຕາມເຄີຍ ຫຼື ທີ່ເຮົາເອີ້ນກັນວ່າ ຣີຊອດແພັກ ນັ້ນເອງເນາະ. ມື້ນີ້ເຮົາກໍຈະມາ ກູເວົ້າຫຍັງວະ ຕອນນີ້ເນາະ ເຮົາຢູ່ໃນແມັບຂອງແອັດອອນທີ່ເຂົາເຈົ້າແຖມມາໃຫ້ເນາະ ເຊິ່ງມັນເປັນແມັບຂອງລົດ ແອັດອອນໂຕນີ້ຊິເປັນແອັດອອນທີ່ກ່ຽວກັບລົດເນາະ ເຊິ່ງມັນກໍບໍ່ປານໃດ ມີສີແດງເນາະ ຟ້າ ແລະ ຂຽວ ແມ່ນຕະ ກູອ່ານຖືກບໍ່? ຖືກແລ້ວເນາະ. This map is made by ເນາະ ອີ່ຫຍັງ Micoles ໂອເຄເນາະ ຈາກ Mico ເນາະ ອ່ານຖືກບໍ່? Follow me on Twitter ເນາະ ໃນ Twitter ຂອງລາວເນາະ. ອ້າວ ເຮີ້ຍ ໄດ້ສ້າງ ອ່ານຕໍ່ເລີຍ. The add-on is made by Mico ຕາມເຄີຍເນາະ. ແມັບອັນນີ້ກໍຂອງ Mico ແອັດອອນກໍຂອງ Mico ເນາະ ເຊິ່ງເຮົາສາມາດ Subscribe ໄດ້ເນາະ Subscribe ແລ້ວ ຂ້ອຍຜ່ານເທິງ YouTube ເນາະ Micoles ເນາະ ຊື່ Channel ລາວ ກໍຕ້ອງຂໍຂອບໃຈຫຼາຍໆເນາະ ທີ່ເຮັດແມັບນີ້ຂຶ້ນມາເນາະ ເພື່ອໃຫ້ຂ້ອຍໄດ້ມາຣີວິວກັນເນາະ. ໂອເຄເນາະ ເຊິ່ງກໍມີຄົນຣີວິວຕັດໜ້າກ່ອນເນາະ. ອັນນີ້ຄລິບ ອັນ ຊົງຊິດົນແລ້ວນະເນາະ ຖ້າທ່ານຜູ້ຊົມໄດ້ມາເຫັນ ເພາະວ່າໃຊ້ເວລາຕັດຕໍ່ດົນ. ອໍ ເອົາເປັນວ່າເຮົາມາເປີດຮີບເນາະ ໃນຮີບເນາະ ກໍຈະມີທັງລົດທັງສາມຄັນເນາະ ອັນນີ້ບໍ່ກ່ຽວເນາະ ຂ້ອຍຊົນ ຂ້ອຍໄປອັນນັ້ນອີ່ຫຍັງ ເຂົາເອີ້ນຊຸມຊາມເນາະ ໄປເຮັດອີ່ຫຍັງມົ້ວຊົວ. ອັນນີ້ກໍເປັນປະມານນີ້ ສີຟ້າອອກສີມ່ວງ ຕາຍຄັກແບບນີ້ Mico ເຈົ້າຕາບອດສີວະ. ເນາະ ເມື່ອເຮົາຄລິກເຂົ້າໄປ ປາໂດ ແລັກເລີຍ ດຽວໆໆ ອ້າວ ເຮີ້ຍ ກາບລົດກູ. ຕອນນີ້ເຮົາກໍຕ້ອງມາສອນວິທີເນາະ ລົງ ຣີຊອດແພັກ ຫຼືວ່າ ແອັດອອນ ທີ່ຂ້ອຍເພິ່ງຣີວິວໄປເມື່ອກີ້ເນາະ ໃຫ້ເຂົ້າເນາະ ດາວໂຫຼດເນາະ. ໂຕນີ້ຂ້ອຍໃຊ້ຢູ່ກໍເປັນແອັບຂອງ ES File Explorer ວ່າແຕ່ໝູ່ຂ້ອຍມັນແຊັດມາຫາເຫຍຫຍັງເນາະ ຊຶ່ງເຮົາສາມາດໂຫຼດແອັບ ມັນ ລົງ ຂໍໂທດ ຂໍໂທດເນາະ ໂຫຼດອັນຫຍັງວະ ແອັດອອນ ຫຼືວ່າ ຣີຊອດແພັກ Minecraft ແອັດອອນ ໂຕນີ້ເນາະ ຜ່ານ description ເນາະ ແມ່ງພູດເວົ້າຂັດໆເລີຍ. ໂອເຄເນາະ ຜ່ານ description ຂອງຂ້ອຍເນາະ ໃນ YouTube ໂອເຄ ຂອງຄລິບນີ້ເລີຍ. ເຂົ້າ Minecraft ແອັດອອນ ເນາະ ແລະ ດຽວໆໆ ລົງອີກແລ້ວ ໂອ້ ຂ້ອຍລືມເວົ້າເລື່ອງສຳຄັນຕະຫຼອດເນາະ. ໂຫຼດມາເນາະ ເວລາເຮົາໂຫຼດມາແລ້ວ ມັນກໍຊິເປັນໜ້າຕາຈັ່ງຊີ້ເນາະ ເປັນແບບໄຟລ໌ zip ຊຶ່ງເຮົາຕ້ອງກົດຈຶ້ງໄປທີ່ໄຟລ໌ zip ໂຕນີ້ ແລ້ວທຳການກົດເມົາເນາະ ແລ້ວຈັ່ງນັ້ນກະກົດ extract file ເນາະ extract to ກົດເຂົ້າໄປແລ້ວກົດໂອເຄ ເຮົາກໍຊິໄດ້ໂຟນເດີນີ້ມາເນາະ. ແລ້ວຫຼັງຈາກນັ້ນໃຫ້ເຮົາເຂົ້າໂຟນເດີນີ້ເນາະ ມັນກໍຊິມີ Bellvivor Resource Pack ກັບ Minecraft Map ເນາະ ເຊິ່ງໂຕ ອີ່ຫຍັງ ແຊນວະ ແຊນເກໂລ ກູອ່ານມົ້ວ G ທາງທ້າຍ ແມ່ງອ່ານຈັ່ງໃດບໍ່ຮູ້ເນາະ. ມັນກໍຊິໃຫ້ມາເນາະ ຊຶ່ງເຮົາຕ້ອງຍ້າຍໄປທາງນີ້ ເກມຂອງ Minecraft ເນາະ ຍ້າຍໄປຕາມທີ່ມັນບອກເນາະ Resource Pack Minecraft World ເນາະ ກັບ Minecraft ແມ່ນລົງກັບ Behavior ເນາະ. ຊຶ່ງວິທີຍ້າຍກໍງ່າຍໆເນາະ ເຂົ້າດາວໂຫຼດໃໝ່ ເຂົ້າ Minecraft Add-on ເນາະ ແລ້ວຄລິກໄປຈຶ່ງໃສ່ໂຕນີ້ ແລ້ວທຳການກົດເມົາເນາະ. ຢ່າລືມເນາະ ມັນບອກໂຕໃດເຮັດໂຕນັ້ນເນາະ ໃຫ້ເຮົາທຳການ Copy to ຫຼືວ່າກົດ Move to ກໍໄດ້ນີ້ ແຕ່ຂ້ອຍຊິທຳການ Copy ເນາະ Copy ຢູ່ໃສ ເດ້ Copy to ເນາະ Copy ໄປຢ່າງປະມານນີ້ ເລື່ອນມາຫາຄຳວ່າ Games ເນາະ ນີ້ ມັນກໍຊິເປັນໄຟລ໌ຈັ່ງຊີ້ ເຂົ້າ .com mojang ເນາະ. ແລ້ວຫຼັງຈາກນັ້ນໃຫ້ເຂົ້າ Behavioral Pack ເນາະ ເພາະວ່າມັນກໍຊິບອກມາຢ່າງຊັ້ນວ່າໃຫ້ເຂົ້າ Behavioral. ແລ້ວຫຼັງຈາກນັ້ນໃຫ້ເຮົາກົດເນາະ ໂອເຄ ເພື່ອວາງໂຟນເດີໂຕນີ້ເນາະ. ແລ້ວຫຼັງຈາກນັ້ນເພື່ອວາງແລ້ວເນາະ ເຮົາກໍທຳການກົດ More ໄປໃສ່ຕົວຕໍ່ໄປ ທຳການກົດ Copy to ແລ້ວຫາຄຳວ່າເກມຄືເກົ່າເນາະ. ຫຼັງຈາກນັ້ນກົດເຂົ້າໄປ ແລ້ວຫາຄຳວ່າ Resource Pack ເນາະ ກົດໂອເຄ ມັນກໍຊິວາງໂຟນເດີໂຕນີ້ກໍແບບດຽວກັນເນາະ. ໝາຍຄ່າ Map On ດຽວເຮັດກ່ອນ ດຽວຊິບໍ່ເຂົ້າໃຈ. ເລື່ອນມາຫາຄຳວ່າ Games ເນາະ .com mojang ແລ້ວກະ My World ວາງອັນ World ໂຕນີ້ໃສ່ນະ ແລ້ວເຮົາກໍຊິໄດ້ແມັບມາເນາະ ຊຶ່ງໃຫ້ເຮົາທຳການເຂົ້າໄປໃນນີ້ເນາະ ແລ້ວທຳການເຂົ້າ Minecraft ເນາະ. ຫຼັງຈາກທີ່ເຮົາເຂົ້າ Minecraft Pocket Edition ມາ ໃຫ້ເຮົາກົດ Play ເນາະ ແລ້ວທ່ານກໍສັງເກດວ່າມັນຊິມີ Minecraft ເນາະ Testing Map ຫຍັງຢູ່ຢ່າງ ອ່ານຢູ່ໃນໝູ່ Race ເນາະ ປະມານນີ້ເນາະ. ໃຫ້ເຮົາກົດໄປກາສໍເນາະ ແລ້ວທຳການກົດ Resource Pack ເນາະ. ກ່ອນອື່ນໝົດມັນບໍ່ມີຕົວຫ້ານີ້ເນາະ ຈື່ໄດ້ຢູ່ ຕົວອັນ Behavioral ກໍຄືກັນເນາະ. ນີ້ລົບອອກກ່ອນ ໃຫ້ເຮົາເນາະທຳການບວກ Behavioral ກັບ Resource Pack ໃໝ່ເນາະ. ນີ້ ກົດເຂົ້າໄປ ອັນນີ້ແມ່ນແມັບທີ່ເຮົາລົງໄປເນາະ. ໂອເຄ ກົດໄປແລ້ວມັນກໍຊິຂຶ້ນມາຢູ່ໃນ Active Map. ໂອເຄ ໃຫ້ເຮົາກົດໄປທີ່ Behavioral ເນາະ ເພື່ອທຳການລົງອີກຄັ້ງເນາະ. ຊຶ່ງສອງໂຕນີ້ກະຕ້ອງລົງແນ່ນອນເນາະ ຕ້ອງລົງ. ແລ້ວໃຫ້ເຮົາທຳການກົດ Exit ເນາະ ຫຼືວ່າກົດ Play ກໍໄດ້ ແຕ່ເພື່ອຄວາມແນ່ນອນເນາະວ່າມັນຊິເຂົ້າໄປແລ້ວຢູ່ໃນເກມ ໃຫ້ເຮົາກົດ Exit ອອກ. ມັນຈະຊ້າໜ້ອຍໜຶ່ງ ເພາະວ່າມັນຕ້ອງໂຫຼດແມັບໃໝ່ຄືນໝົດ. ແລ້ວຫຼັງຈາກນັ້ນໃຫ້ເຮົາເຂົ້າ Minecraft ເນາະ.